ໂອເຄ ເຮົາມາບາຍຕໍ່ເນາະ. ຫຼັງຈາກທີ່ມັນ TP ແລ້ວມື້ກີ້ນີ້ປະມານ 49 ຫຼຽນ, ແຕ່ວ່າເຮົາຊິມາບາຍຕໍ່ເນາະ. ເຮົາຍັງເຊື່ອໝັ້ນວ່າກຣາຟມັນຈະຂຶ້ນໄປໄດ້ເນາະ. TP ມື້ນີ້ ມັນລີບປິດໂພດນະມື້ກີ້ນີ້. ຖ້າບໍ່ລີບປິດກໍໜ້າຈະບວກຈັກ 60 ຫຼຽນ, ແຕ່ວ່າກໍໂອເຄລະ ປະມານນີ້ລະ ພໍດີບວກ 100% ລະ. ເຮົາເຕີມຢູ່ 47 ໂດລາເນາະ. ເຮົາຍັງເຊື່ອໝັ້ນວ່າກຣາຟມັນຈະຂຶ້ນໄປໄດ້ເນາະ. ອັນນີ້ເຂົ້າມາທາມເຟຣມ 1 ຊົ່ວໂມງ, ເຮົາເຊື່ອໝັ້ນວ່າມັນຈະຂຶ້ນໄປແຕະແຖວນີ້ຢ່າງແນ່ນອນ. ຈັກຮ້ອຍຈຸດ ຈັກຈຸດວະນີ້? ດຽວຕັ້ງ TP ໄວ້ກ່ອນ, ຕັ້ງປະມານນີ້ເນາະ. ເຮົາກໍຊິບໍ່ໃຫ້ມັນຂຶ້ນຂະໜາດນັ້ນດອກ, ມັນຊິ TP ກ່ອນ. ອັນນີ້ຄືຫຼັກຈິດຕະວິທະຍາທີ່ລຸ້ນອ້າຍເຂົາສອນ. ເທຣດເດີລິດສອນ ໃຫ້ເຄຣດິດເພິ່ນແດ່ ເພິ່ນເປັນສຸດຍອດເທຣດເດີປະເທດໄທ ເພິ່ນໄລຟ໌ສົດຕະຫຼອດເດ້. ຜູ້ໃດສົນໃຈກໍສາມາດເບິ່ງຢູທູບເພິ່ນໄດ້ເນາະ. ເທຣດເດີລິດບໍ ເທຣດເດີຫຍັງວະ ລືມຊື່ລາວແລ້ວເວີຍ. ອ່ານຍາກເລີຍນະຊື່ລາວ. ບວກແລ້ວເວີຍ. ໂອເຄ ເຮົາຍັງເຊື່ອໝັ້ນວ່າມັນຈະຂຶ້ນໄປປິດຂຽວເນາະ. ຍັງເຊື່ອໝັ້ນ ເພາະວ່າຈຸດນີ້ເປັນຄ່ອນຂ້າງທີ່ຈະສວຍງາມເລີຍແຫຼະ. ເປັນຈຸດທີ່ຖ້າປິດແດງໄດ້ແບບນີ້ນີ້ ໂອກາດທີ່ຈະຂຶ້ນໄປມີຫຼາຍເນາະ. ແຕ່ປິດຂຽວກໍມີຫຼາຍຄືກັນ, ແຕ່ປິດແດງກໍມີຫຼາຍຄືກັນ. ມັນຈະຂຶ້ນໄປທິ່ງໃສ່ຂ້າງບົນ ແລ້ວມັນຈະດີດລົງມາ ຕາມທີ່ເຄີຍເຈີເດ້ລະ. ຄ່ອນຂ້າງທີ່ເປັນຈຸດທີ່ສຳຄັນ. ນີ້ຕິດລົບອີກແລ້ວ. ໄປ ເຮົາປ່ອຍມັນລັນເນາະ, ປ່ອຍມັນລັນ. ໂອເຄ ຕອນນີ້ກໍເລີ່ມບວກແລ້ວ. ມື້ກີ້ນີ້ບວກແລ້ວ, ມື້ກີ້ນີ້ 19 ຫຼຽນລະ 20 ຫຼຽນ 24 ຫຼຽນ. ເຮົາຄ່ອນຂ້າງທີ່ຈະໝັ້ນໃຈນະວ່າຈະຂຶ້ນໄປໄດ້. ຫຼັງຈາກທີ່ປິດມື້ກີ້ 23 ຫຼຽນນະ ມັນຕ້ອງລູດຂຶ້ນໄປຢ່າງແນ່ນອນນີ້. ຖ້າລູດຂຶ້ນໄປໄດ້ນີ້ໄກແນ່ນອນ. ຖ້າມັນທະລຸໃສ່ນີ້ໄດ້ ພີ້ແຫຼະ ມັນຈະຂຶ້ນມາຕ່ຳພີ້ ແລ້ວມັນຈະທິ່ງໃສ່ນະ. ໂອກາດທີ່ມັນຈະທິ່ງໃສ່ນີ້ມີຫຼາຍນະ ແບບນີ້ນະ, ເຄີຍເຈີມາຫຼາຍແລ້ວ. ຈະໃຫ້ມັນທະລຸຂຶ້ນໄປເລີຍນີ້ ເປັນເລື່ອງທີ່ຍາກ ເພາະວ່າມື້ນີ້ກຣາຟມັນບໍ່ຄ່ອຍແລ່ນເວີຍ. ສັງເກດງ່າຍໆ ມື້ນີ້ກຣາຟບໍ່ໄດ້ແລ່ນຫາຫຍັງມື້ນີ້ນະ. ນີ້ ຍຶກຍັກ ຍຶກຍັກຢູ່ແຖວນີ້. ແຕ່ກໍເຮົາບໍ່ຕ້ອງຊີຣຽສດອກ, ເຮົາມັນສະກອບປິງຢູ່ແລ້ວ. ຍັງບໍ່ຈົບແທ່ງເຮົາປິດລະ ຂອງແທ້ ບໍ່ເອົາຫຼາຍຄືຄົນອື່ນດອກ. ຕົ້ນທຶນເຮົາມັນນ້ອຍ ຢ່າໄປທຽບຄົນອື່ນເນາະ. ໂອກາດຈະຂຶ້ນໄປຫຼາຍນະຕົວນີ້ TP ແນ່ນອນນີ້ນະ. ບູມ ບູມ ບູມ. ໂອ້ ບໍ່ຂຶ້ນ. ໂອເຄ ກະຮູ້ສຶກວ່າກຳໄລຫຼາຍແລ້ວເນາະ ມື້ນີ້ກຳໄລຫຼາຍລະ. ຍັງອີກໜ້ອຍດຽວຈະຂຶ້ນໄປ TP ເຮົາໄດ້ເນາະ. ແຕ່ກະຈຸດນີ້ເປັນຈຸດທີ່ຄ່ອນຂ້າງທີ່ຈະໝັ້ນໃຈແຮງນະ ວ່າຈະຂຶ້ນໄປໄດ້ນະ. ໝັ້ນໃຈແຮງນະ ລະບົບນີ້ນະ ລະບົບ Clean Lane ນັ້ນເອງລະ ຫຼືວ່າຕັ້ງຊື່ໃໝ່ໃຫ້ມັນ. ແຕ່ກ່ອນຕັ້ງ Clean Lane ແຕ່ກ່ອນ ເພາະວ່າໄປເອົາກັບຊ່ອງຢູທູບ ເອັມໂຈ ເອັມໂຈນະ ຕິດຕາມລາວໄດ້ເດີ ເອັມໂຈ. ໂອເຄ ສວຍງາມລູກພໍ່ພູມ. ນີ້ ນີ້ ອອກມາຕິລະ. ເອົາວະ ໂອ້ໂຫ TP ລະ. ເດ້ງລະ ຈັງຫວະນີ້ເດ້ງລະເນາະ ເດ້ງລະ. ເຮົາຈະ TP ເນາະ ບັດນີ້ເນາະ ເຮົາຈະ TP ເນາະ. ປິດທັງໝົດ ທັງໝົດຊະ ປິດ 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 ປິດ. ໄມ່ຢູ່ລະ ກູໄມ່ຢູ່ລະ. ໂອເຄ ມັນຕ້ອງເດ້ງແນ່ນອນນີ້ ເຊື່ອບໍ່ແນ່? ຫຼືວ່າມັນຈະຂຶ້ນໄປເຄລຍ SL ກ່ອນ? ມັນຕ້ອງຂຶ້ນມາຕ່ຳນີ້ແນ່ນອນນີ້ ເດ້ງ. ຫຼືວ່າອາດຈະຂຶ້ນມາເຄລຍ SL ແຖວນີ້ ແລ້ວຈະລົງມາ. ເຮົາຕ້ອງຖ້າເບິ່ງອີກເນາະ. ແຕ່ເຮົາຈະບໍ່ເຂົ້າເຊລ ແລ້ວເຮົາຈະບໍ່ເຂົ້າບາຍອີກນະ ເພາະວ່າເຮົາຮູ້ສຶກວ່າກຳໄລຫຼາຍລະ. ຖ້າວ່າເທຣດຕໍ່ນີ້ ເທຣດແບບຈັ່ງຊີ້ ເທຣດຕໍ່ນີ້ແຈບແນ່ນອນ. ມັນເດ້ງລະເວີຍ ມັນເດ້ງລະ ມັນເດ້ງລະ. ອິນດິເຄເຕີເຮົາກະຍັງບໍ່ໄດ້ຕັດເທື່ອເນາະ. ອັນທີ່ຈິງຂ້ອຍເບິ່ງຍັງບໍ່ເປັນອິນດິເຄເຕີນີ້ ຂ້ອຍຈະບໍ່ໄດ້ລົງເລິກເລື່ອງພວກນີ້. ຂ້ອຍແທບຈະບໍ່ໄດ້ເບິ່ງອິນດິເຄເຕີ ຂ້ອຍມີໄວ້ອຸ່ນໃຈຊື່ໆດອກ. ແຕ່ກ່ອນກໍເປັນຄົນທີ່ບໍ່ມັກເບິ່ງ ແລ້ວມັນມາຫຍຸ້ງມາຫຍາດີ. ທະລຸວະ ທະລຸນີ້ໄກແນ່ນອນນີ້ ບູມເທິງພຸ້ນແຫຼະ ຂຶ້ນໄປເຄລຍເທິງ. ເຮົາມາເບິ່ງໂດລາວ່າມັນອ່ອນຄ່າ ຫຼືມັນແຂງຄ່າ. ສວຍງາມ ສວຍ. ໂອ້ ໂດລາເລີ່ມຫຍໍ້ແລ້ວ ໂດລານະ ທອງຄຳກໍຈະເລີ່ມຫຍໍ້ແລ້ວຈັງຫວະນີ້. ໂດລາເລີ່ມຫຍໍ້ແລ້ວ. ແຕ່ວ່າທອງຄຳນີ້ມັນຂຶ້ນໄປສີ່ແທ່ງແລ້ວເນາະ ອັນຕະລາຍໃນຈຸດນີ້. ມັນອາດຈະຂຶ້ນໄປເທິງພີ້ກໍໄດ້ເດ ອາດຈະຂຶ້ນໄປເທິງພີ້ ອາດຈະບໍ່ລົງມາເລີຍກໍໄດ້. ຫຼືວ່າຖ້າມັນເກີດແທ່ງແດງ ແທ່ງຕໍ່ໄປ ຖ້າມັນເກີດແທ່ງແດງນ້ອຍໆຊີ້ ປິດແທ່ງແດງນ້ອຍໆຊີ້ ຖ້າບາຍເລີຍນີ້ນະ ມັນຕ້ອງຂຶ້ນໄປພີ້ແນ່ນອນ. ຖ້າມັນຍັງເປັນແບບນີ້ນີ້ ແທ່ງຕໍ່ໄປເຮົາກໍຕ້ອງຖ້າເບິ່ງວ່າແທ່ງຕໍ່ໄປມັນຈະເປັນແບບໃດ. ແຕ່ໂອກາດນີ້ຂຶ້ນໄປນີ້ມີຫຼາຍນະ ມື້ນີ້ມັນຍັງແລ່ນບໍ່ແຮງມື້ນີ້ນະ. ເຮີ້ຍ ມັນຍັງຍຶກຍັກຢູ່ນີ້ຫວາ ອາດຈະຂຶ້ນໄປເຄລຍເທິງ ແລ້ວອາດຈະລົງມາກໍໄດ້ເດ້ ຄົນຖ້າເຊວຢູ່ນີ້ຫຼາຍເນາະ ອາດຈະລົງມາວູບ ລົງມາພີ້ກໍໄດ້ເດ້ ແນວຮັບມັນຢູ່ລຸ່ມພີ້ ອາດຈະລູບ ຫຼຸດກໍໄດ້ ມັນອາດຈະຫຼຸດຕິຫວາ ມື້ນີ້ບໍ່ຄ່ອຍຫຼາຍນະມື້ນີ້ ໂອເຄ ສວຍງາມຫວາ ມື້ນີ້ສວຍງາມຫວາ ທັງບາຍທັງເຊວມື້ກີ້ນີ້ TP ສອງອໍເດີຂ້ອຍຕັ້ງໄວ້ ສ່ວນອໍເດີຕົວອື່ນນີ້ຂ້ອຍປິດມືເນາະ ດີລະທີ່ປິດອໍເດີພວກນີ້ເຊວນະ ຖ້າບໍ່ປິດນີ້ແຈບແທ້ ຂຶ້ນໄປບັກຫຼາຍໆ ເຮົາມາປິດແຖວນີ້ເດ້ ມື້ກີ້ນີ້ອໍເດີເຊວ ເອົາເຊວນີ້ເນາະ ເຮົາມາປິດແຖວນີ້ເລີຍ ມັນສະກອບປິ້ງກໍແບບນີ້ລະທຸກຄົນເອີຍ ຢ່າຫວັງຫຼາຍນະ ຢ່າຫວັງຖືຫຼາຍ ເຮົາຕ້ອງຮູ້ວ່າຈຸດປະສົງເຮົາອັນແລກໆນັ້ນແມ່ນຫຍັງ ທັງໆທີ່ມັນເປັນແນວໂນ້ມເທຣນຂາຂຶ້ນນີ້ ເຮົາຊິໄປຖືຍາວ ສົມມຸດເຮົາເຊວ ເອົາກຳໄລສັ້ນໆ ແລ້ວເຮົາໄປຖືຍາວຊີ້ ໂອ້ຍ ບອກເລີຍວ່າລ້າງພອດແນ່ນອນ ຈັ່ງຊີ້ນະ ເຄີຍເຈີມາຫຼາຍລະ ເພາະສະນັ້ນແລ້ວ ເອົາ 100% ພໍ ອັນນີ້ມັນຈັກ 100% ແລ້ວ ອັນນີ້ຂ້ອຍເຕີມ 47 ໂດລາ ອັນນີ້ກໍປະມານ 200% 200 ປາຍນິດໆເນາະ 200 ປາຍນິດໆ ເຮົາຈະບໍ່ເຂົ້າອີກເນາະ ບັດນີ້ເນາະ ໂອກາດທີ່ມັນເປັນແບບນີ້ນີ້ ມັນຕ້ອງການຂຶ້ນໄປຕໍ່ນີ້ ຖ້າມັນບໍ່ລົງມາ ມັນຍັງບໍ່ລົງມາເທື່ອນີ້ ໄປແລ້ວ ໂອ້ ມັນຈົບແລ້ວລະບັດນີ້ ຊົ່ວໂມງຕໍ່ໄປ ມາເບິ່ງແທ່ງນີ້ມັນຈະເປັນຈັ່ງໃດ ຊິຂຶ້ນໄປໄດ້ບໍ່ ຫຼືອາດຈະຂຶ້ນມາເຄລຍເທິງ ແລ້ວອາດຈະດີດລົງມາ ຖ້າເປັນແບບນັ້ນກໍຄ່ອນຂ້າງທີ່ຈະດີນະ ແບບນັ້ນນະ ເພາະວ່າໂດລາກໍເລີ່ມພັກໂຕລະ ເລີ່ມ ແຕ່ກໍມີຄວາມສ່ຽງສູງ ໂດລານີ້ສູງທີ່ມັນຈະຫຼຸດ ລໍໃຫ້ໂດລາເຖິງຈຸດໄຮກ່ອນ ເຖິງຈຸດຕ່ຳ ເຖິງຈຸດໂລສຸດ ແນວຕ້ານ ແນວຮັບມັນກ່ອນ ແນວຮັບແຖວໃຊ້ແຖວ ໜຶ່ງເທົ່າໃດວະ 103092 ຫຼັງຈາກນັ້ນໂດລາກໍຈະຂຶ້ນໄປແຕະເທິງນີ້ ແລ້ວມັນຊິຫຍໍ້ລົງມາ ຫຼືອາດຈະຂຶ້ນໄປພີ້ເລີຍ ຫຼືອາດຈະເຖິງມາແຖວນີ້ແລ້ວກໍຈະຫຍໍ້. ໂອ້ຍ ແບບນີ້ອັນຕະລາຍເນາະ. ໂອ້ຍ ດີດແຮງເດ້ນີ້ນະ ຍັງບໍ່ຮອດ 1 ນາທີຊ້ຳນີ້ ໄປແລ້ວ. ໄອ້ຢາ ໄປແລ້ວວະ. ຫຍໍ້ແນ່ນອນນີ້ ເຊື່ອໂລດນະ. ແຕ່ເປັນແທ່ງທຽນແບບນີ້ຢ່າຟ້າວໄປສວນມັນເນາະ. ບາງຄົນຊິ follow buy follow buy ກໍອັນຕະລາຍຄືກັນ ເປັນການທີ່ເຮົາໄປໄລ່ລາຄາມັນ ອັນຕະລາຍນະ ໄລ່ລາຄານະ. ບາງທີອາດຈະ ຖ້າໄລ່ຜິດທາງນີ້ ໂອ້ໂຫ ມັນຈະລາກພອດເຮົາຫຼາຍເດ້. ເຮົາສາຍ overtrade ນີ້ລ້າງພອດແນ່ນອນ. ເພາະສະນັ້ນແລ້ວໃຫ້ມັນປະມານ 10 ປາຍນາທີ ຄ່ອຍໄປສວນມັນ ຖ້າຢາກສວນນະລະ. ຖ້າບໍ່ຢາກສວນກໍຖ້າໃຫ້ມັນຂຶ້ນໄປຕິດເທິງກ່ອນ ແລ້ວຄ່ອຍເຊວລົງມາ. ໃຫ້ມັນຕິດເທິງແຖວນີ້ ເຂົ້າຫຍັງວະນີ້ ນີ້ໃຫ້ມັນຕິດເທິງ. ມັນຍັງບໍ່ຫຍໍ້ເທື່ອນີ້ ອັນນີ້ມັນຍັງບໍ່ຫຍໍ້ເທື່ອ. ຖ້າຫຍໍ້ລອບນີ້ໄປໄກເດ້ນີ້ ພີ້ແຫຼະ ອາດຈະລົງມາພີ້ເລີຍ. ແຕ່ກໍໃນໃຈກໍເຊວທີ່ດີທີ່ສຸດກໍແຖວນີ້ນັ້ນແຫຼະ. ແຖວນີ້ມັນຍັງບໍ່ໂອເຄເທື່ອ ແຖວນີ້ນີ້ ມັນທຳລາຍແລ້ວນີ້. ເປັນແບບນີ້ແປວ່າມັນທຳລາຍລະ ມັນຕ້ອງຂຶ້ນມາແຕະເທິງພີ້ ແລ້ວກໍຊິຫຍໍ້ປະມານ 400-500 ຈຸດນີ້ກໍໂອເຄຢູ່ນີ້ນະ. ເກັບສັ້ນໆເອົານະ ບໍ່ຕ້ອງເກັບຫຼາຍ ແລ້ວ stop loss ກໍບໍລິຫານຄວາມສ່ຽງໄດ້ນະ ແຖວນີ້ ແຖວນີ້ງາມສຸດແລ້ວນີ້ນະ stop loss ນະ. ໂອເຄ ປະມານນີ້ແຫຼະ ກຳໄລຫຼາຍລະ ພໍລະ. ຈັ່ງໃດອອນລາຍຊິແຈບ ກໍຝາກກົດໄລກົດຕິດຕາມເດ້. ຜູ້ໃດສົນໃຈສະໝັກ ສົນໃຈຫາລາຍໄດ້ໄດ້ ຫາເປັນລາຍໄດ້ເສີມ ຫຼືວ່າເປັນລາຍໄດ້ຫຼັກ ຫຼືວ່າເປັນລາຍໄດ້ຫຍັງກໍຢ່ານະ ອັນດັບແລກເຮົາຕ້ອງມີຄວາມຮູ້ກ່ອນ ສຶກສາກ່ອນເນາະ ສຶກສາກ່ອນ ຢ່າຟ້າວ ໃຈເຢັນໆ ຕະຫຼາດມັນຈະຢູ່ກັບເຮົາດົນໃນອະນາຄົດພຸ້ນນະ ຊົ່ວລູກຊົ່ວຫຼານພຸ້ນແຫຼະ ເພາະວ່າມັນກໍມີມາເປັນຮ້ອຍໆປີແລ້ວນີ້. ເພາະສະນັ້ນບໍ່ຕ້ອງຟ້າວ ໃຈເຢັນ ສຶກສາກ່ອນ ເພາະວ່າເຮົາຕ້ອງເຊື່ອຄວາມໂຄດເຂົາ ໂຄດເຂົາບອກວ່າອັນໃດທີ່ສຳຄັນທີ່ສຸດ ເຂົ້າມາຕະຫຼາດ ອັນດັບແລກກະຈິດຕະວິທະຍາ ກະ ຫຼືວ່າ mindset ພວກນີ້ ເປັນເລື່ອງທີ່ສຳຄັນເນາະ. ແຕ່ກ່ອນເຮົາກໍບໍ່ຮູ້ດອກວ່າເປັນຈັ່ງໃດ ເພາະວ່າມາເຈີກັບຕົວເອງປຶບ ມັນເຮັດໃຫ້ເຮົາຮູ້ວ່າ ໂອ້ໂຫ ມັນສຳຄັນໂຄດໆຕົວນີ້ຫວາ ເຮົາແຫຼະ ລໍ້ຫຼິ້ນກັບມັນເວີຍ ຕະຫຼາດມັນບໍ່ເຄີຍລໍ້ຫຼິ້ນກັບເຮົາເດ້ ບໍ່ປານີເຮົາ ບໍ່ປານີຜູ້ໃດນະ ໂດຍສະເພາະຕອນຂ່າວນີ້ ຂ່າວ CPI ນີ້ ມື້ໃດເນາະ ຂ່າວ CPI ນີ້ ບໍ່ແນ່ໃຈວ່າ ມື້ອື່ນບໍ່ວະ ຫຼືມື້ວັນສຸກນີ້ ເຮົາມາເບິ່ງກ່ອນ CPI ເງິນເຟີ້ນະ ເງິນເຟີ້ CPI CPI ໃສ CPI ໂອ້ ນີ້ມື້ວັນ ວັນທີ 14 ພຸ້ນເດ້ນີ້ນະ. ອັນນີ້ວັນທີຫຍັງອັນນີ້? ວັນທີ 7 ໂອ້ ຍັງດົນຢູ່ ອາທິດໜ້າພຸ້ນ. ວັນທີ 14 ຖືກມື້ວັນ Wednesday ວັນພະຫັດເນາະ ແມ່ນບໍ່ວະ? Monday Tuesday Wednesday ໜ້າຈະເປັນວັນພຸດ ວັນພຸດ ປະມານນັ້ນ ບໍ່ແນ່ໃຈ. ອັນຕະຫຼາຍເນາະ CPI ຢ່າໄປສວນເດີ ຢ່າໄປເທຣດ ຕ້ອງເທຣດໃຫ້ຕົງກັບມັນເປະເລີຍ ເກັບປະມານ 2-3,000 ຈຸດພໍ ເພາະວ່າມັນແຮງອີ່ຫຼີເນາະ PCI ນີ້. ໂອ້ຍ ວ່າແປັບດຽວຫົວໃຈຈະວາຍ ດີດໄປແປັບດຽວ 2,000 ຈຸດ ປານຈະຫຼວດປິວເລີຍແຫຼະ. ເພາະສະນັ້ນແລ້ວເທຣດຂ່າວຕ້ອງລະວັງເນາະ ເທຣດ Forex ຕ້ອງລະວັງຂ່າວເດ້. ຖ້າຜູ້ໃດບໍ່ຕັ້ງ stop loss ນີ້ ມຶງຈັ່ງເບິ່ງວ່າ ໄຫນັ້ນ ຫາຍະນະຊິມາເຢືອນແນ່ນອນ. ໂອເຄ ກໍປະມານນີ້ທຸກຄົນ ພໍລະ ພອດນີ້ ເທຣດຫຼາຍ ດຽວຊິເຈັບ.